ປະກາດຍົກຍ້າຍ ແລະ ແຕ່ງຕັ້ງຮັກສາການຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຜົ້ງສາລີ ຕອນເຊົ້າວັນທີ 26 ມິຖຸນາ 2026 ນີ້ ທີ່ຫ້ອງປະຊຸມຊັ້ນ 3 ຕຶກສຳນັກງານອົງການປົກຄອງແຂວງ ໄດ້ຈັດພິທີປະກາດຍົກຍ້າຍ ແລະ ແຕ່ງຕັ້ງຮັກສາການຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຜົ້ງສາລີ ໂດຍການເປັນປະທານຂອງທ່ານພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງຜົ້ງສາລີ, ມີທ່ານ ອ່ອນຄຳ ອິນແສງ ກຳມະການພັກແຂວງ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ມີບັນດາທ່ານຕາງໜ້າຈາກຄະນະປັບປຸງກົງຈັກຂັ້ນແຂວງ, ບັນດາຫົວໜ້າພະແນກ, ຄະນະພະແນກການອ້ອມຂ້າງແຂວງ, ຕະຫຼອດຮອດພະນັກງານລັດຖະກອນພາຍໃນພະແນກວັດທະນະທຳ ແລະ ການທ່ອງທ່ຽວແຂວງເຂົ້າຮ່ວມ. ພິທີ ທ່ານ ທະນູຄຳ ປິດຈະວົງ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງຜົ້ງສາລີ ໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍການຍົກຍ້າຍພະນັກງານໄປຢູ່ຂະແໜງການອື່ນ ເລກທີ 366/ຄປຂ, ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຮັກສາການຫົວໜ້າພະແນກ ເລກທີ 367/ຄປຂ. ໃນນີ້ເຫັນດີຍົກຍ້າຍທ່ານ ອ່ອນຄຳ ອິນແສງ ກຳມະການພັກແຂວງ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ໄປຮັບໜ້າທີ່ໃໝ່ຢູ່ສະພາປະຊາຊົນແຂວງ ແລະ ເຫັນດີແຕ່ງຕັ້ງທ່ານ ສົມຕຸ້ຍ ພົມມະວົງໄຊ ຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ເປັນຮັກສາການແທນຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຜົ້ງສາລີ. ໃນພິທີ ທ່ານ ອ່ອນຄຳ ອິນແສງ ກຳມະການພັກແຂວງ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຜູ້ເກົ່າ ໄດ້ຂຶ້ນຜ່ານບົດບັນທຶກມອບຮັບໜ້າທີ່ ພ້ອມທັງເຊັນບົດບັນທຶກມອບຮັບໜ້າທີ່ລະຫວ່າງຫົວໜ້າພະແນກຜູ້ເກົ່າ ແລະ ຜູ້ໃໝ່ຢ່າງເປັນທາງການ. ໃນພິທີທີ່ມີຄວາມໝາຍຄວາມສຳຄັນດັ່ງກ່າວ, ສະຫາຍພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງຜົ້ງສາລີ ໄດ້ໂອ້ລົມ, ເຊິ່ງສະຫາຍໄດ້ສະແດງຄວາມຍົກຍໍຊົມເຊີຍຕໍ່ຜົນງານທີ່ຫົວໜ້າພະແນກ, ຄະນະພະແນກ, ພະນັກງານລັດຖະກອນພາຍໃນພະແນກທີ່ຍາດມາໄດ້ໃນຕະຫຼອດໄລຍະທີ່ຜ່ານມາ. ພ້ອມນັ້ນກໍໄດ້ເນັ້ນໜັກຫຼາຍບັນຫາ ເປັນຕົ້ນແມ່ນຕ້ອງເອົາໃຈໃສ່ຝຶກຝົນຫຼອມຕົນເອງ, ຊອກຮູ້ຮ່ຳຮຽນທາງດ້ານແບບແຜນວິທີເຮັດວຽກ, ຍົກສູງຕໍ່ໜ້າທີ່ວຽກງານທີ່ຕົນເອງຮັບຜິດຊອບສູງ ແລະ ເປັນແບບຢ່າງນຳໜ້າທີ່ດີ, ມີຄວາມສາມັກຄີພາຍໃນ, ເຮັດວຽກແບບລວມສູນປະຊາທິປະໄຕ, ມີຄວາມກ້າວໜ້າຂຶ້ນໄປເລື້ອຍໆ.